ຄລິບນຳກັນ. ບ່າວຄຳພັນຕິດຕໍ່ຫານາງບົວສະຫວັນ. ເທີ ມັນເລື່ອງຈິງບໍ່? ມີປ້າລຸງເຂົາຖາມ ແລ້ວກໍໝູ່ເພື່ອນຖາມມາວ່າ ພໍ່ເຖົ້າລາວປະກາດຕາມຫາລູກສາວລາວ. ເລື່ອງຈິງເດີທຸກຄົນ. ລູກກັບເມຍເກົ່າອີ່ພໍ່ຫາຍໄປ 10 ກວ່າປີແລ້ວລະ. ລາວກໍຕາມຫາຕະຫຼອດແຫຼະ ຖາມໃຜ ໃຜກໍວ່າຍັງມີຊີວິດຢູ່ ແຕ່ນີ້ ແຕ່ບໍ່ເຫັນໂຕເອື້ອຍລາວໄປຫາອີ່ພໍ່ຈັ່ງໃດ. ກໍຄືເລື່ອງຈິງເດີທຸກຄົນ ທີ່ພໍ່ເຖົ້າລາວໃຫ້ບ່າວຄຳພັນປະກາດຕາມຫາເອື້ອຍບົວສະຫວັນນັ້ນ ກໍຄືເປັນລູກກັບເມຍເກົ່າຂອງລາວ. ພົວພັນແມ່ຊິມ ເມຍເກົ່າອີ່ພໍ່ຊື່ແມ່ຊິມ. ຕັ້ງແຕ່ຄາວລາວຢູ່ຫາດຂີ້ຄວາຍເນາະ ແຕ່ຕອນປັດຈຸບັນນີ້ລາວກໍມາຢູ່ບ້ານໃໝ່ ກໍຄືມາເອົາກັບແມ່ສາວລາວ ລາວກໍເລີຍມາຢູ່ບ້ານໃໝ່. ກໍຄືເປັນເລື່ອງຈິງ ກໍຝາກທຸກຄົນ ໝູ່ເພື່ອນ ຫຼືວ່າປ້າລຸງ ກໍຊ່ວຍກົດໄລກົດແຊ. ຄືພໍ່ເຖົ້າລາວກໍຢາກ ເຄີຍຄຸຍກັບບ່າວພອນແຫຼະ ຢາກໃຫ້ບ່າວພອນນັ້ນລົງເຟສ ແຕ່ວ່າພອນນັ້ນກໍຄືຄົນຕິດຕາມກໍບໍ່ທັນຫຼາຍ ຫຼືວ່າເວົ້າກໍບໍ່ເປັນແດ່ຫັ້ນແຫຼະ ກໍເລີຍລາວກໍໄປຂໍຄວາມຊ່ວຍເຫຼືອຈາກບ່າວຄຳພັນເນາະ ເພຈບ່າວຄຳພັນ ທີ່ເຫັນນະ ກໍຄືເລື່ອງຈິງທຸກຄົນ. ຖ້າເຫັນແລ້ວກໍຢ່າລືມກົດໄລກົດແຊໃຫ້ແດ່ ເພື່ອວ່າໄດ້ໄປເຖິງຫູເຖິງລາວໄດ້ເຫັນຄລິບເນາະ ເອື້ອຍບົວສະຫວັນນັ້ນແຫຼະ. ກໍຄືຄວາມຈິງເດີທຸກຄົນ. ຄວາມຫວັງໜຶ່ງດຽວຂອງພໍ່ທີ່ມາຂໍຄວາມຊ່ວຍເຫຼືອກັບບ່າວຄຳພັນ ທີ່ຍັງຄົງລໍລູກສາວຢ່າງມີຄວາມຫວັງເນາະ. ພໍ່ພັນມາປະກາດຕາມຫານາງແຕ່ທີ່ໄປທຳງານຢູ່ປະເທດໄທ ໄປຊົມຄລິບນຳກັນ. ບ່າວຄຳພັນຕິດຕໍ່ຫານາງບົວສະຫວັນ ລູກພໍ່ພັນແມ່ຊິມ ຢູ່ຫາດຂີ້ຄວາຍແຕ່ກ່ອນ. ໄລຍະນັ້ນແມ່ນຢູ່ນຳກັນ ໄດ້ໄປເຮັດວຽກຢູ່ປາກຊ່ອງເປັນທະຫານ ແລ້ວກໍເລີຍໄດ້ມາ ແລ້ວກໍໄດ້ຢ່າກັບແມ່ລາວ ກໍຈົນມາສ້າງຄອບຄົວໃໝ່ ຊື່ແມ່ພາ ຢູ່ບ້ານ ປັດຈຸບັນແມ່ນຢູ່ບ້ານໃໝ່ສີວິໄລ ແຕ່ວ່າບໍ່ເຫັນການຕິດຕໍ່ມາຫາທັງພໍ່ທັງແມ່ລູກ ແຕ່ຫາຍສາບສູນໄປເລີຍ. ຂໍຄວາມຊ່ວຍເຫຼືອຄຳບ່າວຄຳພັນຫັ້ນແຫຼ້ວ ຊ່ວຍແດ່ ເພາະວ່າຢ້ານວ່າມັນຍັງບໍ່ທັນເຫັນທັນຮູ້ບໍ ບໍ່ທັນ ພໍ່ແມ່ນີ້ຍັງມີຊີວິດຢູ່. ແມ່ຫັ້ນຢູ່ລອນເດດ ເອົາຜົວ ຊື່ຜົວໃໝ່ຂອງແມ່ ແມ່ຊິມຫັ້ນແມ່ນທ້າວສີໄລ. ຊັ້ນແຫຼະ ຂໍຄວາມຊ່ວຍເຫຼືອເດີ ບ່າວຄຳພັນເດີ ຂໍຂອບໃຈຫຼາຍໆ ມີສ່ຳນັ້ນແລ້ວ. ນີ້ຄືພໍ່ພັນເນາະ ພໍ່ພັນເປັນຄົນບ້ານຫາດຂີ້ຄວາຍ ເມືອງໂຂງ ແຂວງຈຳປາສັກ ທີ່ບ່າວຄຳພັນເຄີຍທຳຄລິບໄປແລ້ວກ່ອນໜ້ານັ້ນເນາະ ໃນການປະກາດຕາມຫານາງແຕ່ເນາະ. ນາງແຕ່ໄດ້ເດີນທາງໄປທຳງານຢູ່ທີ່ປະເທດໄທ 30 ກວ່າປີ ນະຕອນນີ້ຍັງບໍ່ໄດ້ຕິດຕໍ່ມາຫາຄອບຫາຄົວ. ດັ່ງນັ້ນ ຜູ້ເປັນພໍ່ເລີຍມາຂໍຄວາມຊ່ວຍເຫຼືອນຳບ່າວຄຳພັນ ບ່າວຄຳພັນກໍເລີຍມາຂໍຄວາມຊ່ວຍເຫຼືອກັບພໍ່ແມ່ພີ່ນ້ອງ FC ຝັ່ງລາວຝັ່ງໄທທີ່ໄດ້ເຫັນຄລິບນີ້ເນາະ. ຖ້າຫາກວ່າຜູ້ໃດທີ່ພໍຈະຮູ້ຈັກນາງແຕ່ ພໍ່ແມ່ພີ່ນ້ອງ ນາງແຕ່ ບັນຫາກໍຄືວ່າລາວບໍ່ມີຮູບພາບຂອງລູກສາວເດີພໍ່ແມ່ພີ່ນ້ອງ ບໍ່ມີຮູບພາບຂອງລູກສາວ. ນາງແຕ່ນີ້ໄປທຳງານຢູ່ປະເທດໄທ 30 ກວ່າປີເນາະ. ຈຸດຕຳໜິກໍຄືວ່າຕາຫຼິ່ວ ຕາຫຼິ່ວໝາຍຄວາມວ່າຕານ້ອຍໆຂ້າງໜຶ່ງເນາະ. ອັນນີ້ຈຸດຕຳໜິຮູບປະພັນສັນຖານທີ່ພໍ່ພັນໃຫ້ມາເນາະ. ດັ່ງນັ້ນເນາະ ຖ້າຫາກວ່າຜູ້ໃດພົບເຫັນ ຫຼືວ່ານາງແຕ່ໄດ້ເຫັນຄລິບນີ້ ກໍຕິດຕໍ່ມາຫາບ່າວຄຳພັນແດ່ເນາະ. ຄອບຄົວ ຍາດຕິພີ່ນ້ອງ ໂດຍສະເພາະຜູ້ເປັນພໍ່ນີ້ ຍັງລໍຄອຍລູກ ຫຼືວ່າລໍຄອຍນາງແຕ່ຢ່າງມີຄວາມຫວັງ ຍັງເປັນຫ່ວງເປັນໃຍ ຄິດຮອດຄິດເຖິງຕະຫຼອດເວລາ ຕາມສັນຊາດຕະຍານຫົວອົກຄົນເປັນພໍ່ເປັນແມ່ເນາະ ພໍ່ແມ່ພີ່ນ້ອງເນາະ. ເອົາ ຜູ້ໃດມີຂໍ້ມູນຕິດຕໍ່ນາງແຕ່ໄດ້ ຕິດຕໍ່ຫາບ່າວຄຳພັນໄດ້ເດີ ພໍ່ແມ່ພີ່ນ້ອງເນາະ. ຂໍຂອບໃຈ ສະບາຍດີ.